ກາບສະບາຍດີສູ່ຄູ່ສູ່ຄົນເນາະ. ມື້ນີ້ອອກມາຈົກເຕົາເນາະ ຕອນສວຍ ສວຍເຕີບລະທຸກຄົນເອີຍ. ອອກມາຈົກເຕົາຖ່ານເນາະ ກັບຊາວລອກດິນເພິ່ນເນາະ. ເພິ່ນກຳລັງຊິຈົກເບິ່ງຖ່ານວ່າມັນຊິງາມຫຼືບໍ່ເນາະ. ເພິ່ນຊິຈົກໃຫ້ເບິ່ງເນາະທຸກຄົນເນາະ. ໄປເບິ່ງໄປຊົມນຳກັນເນາະ ໄປເບິ່ງວ່າມັນຊິງາມຫຼືບໍ່. ເພິ່ນກຳລັງຊິເຈາະ ເຈາະຂ້າງມັນຈັ່ງຊີ້ບໍ່ແຫຼະ? ຂ້າງແລ້ວ. ສະບາຍດີພີ່ນ້ອງທຸກຄົນ ເຈາະເຕົາ ລົງວານນີ້ບໍ່? ລົງມື້ວານນີ້ ມາເບິ່ງນຳກັນເນາະທຸກຄົນເນາະ ວ່າມັນຊິໄດ້ຫຼາຍຫຼືໄດ້ໜ້ອຍ. ເຕົາເພິ່ນກໍບໍ່ໃຫຍ່ປານໃດດອກ ມາເບິ່ງນຳກັນ ວິທີເພິ່ນເຈາະ ເຈາະຂ້າງຈັ່ງຊີ້. ເຈາະທາງໃດກໍບໍ່ເຈາະ ດຽວວ່າທຸບເອົາໂລດ ດຽວວ່າທຸບເອົາໂລດ ບໍ່ແມ່ນບໍ່? ທຸບແລ້ວ ທຸບ. ໂອ້ ຄືຍັງເປັນລັບຊາບຢູ່ ບໍ່ແມ່ນຫຍັງແທ້ນີ້ນະ ພຸ້ນນະ. ມາເບິ່ງ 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 ທຸກຄົນມາເບິ່ງນຳກັນນີ້ ພຸ້ນນະ. ອໍໂທ້ ມີແຕ່ຖ່ານເບິດໄດ໋ນີ້ໄດ໋ ທຸກຄົນເອີຍ ພຸ້ນນະ. ໂອ້ຍ ຖ່ານງາມ ຜົນອອກມາແລ້ວງາມແບບນີ້ເນາະ ບັດນີ້ເນາະ. ເຮົາເຮັດແບບ ເຮົາເຮັດນີ້ຖືວ່າອອກມາແບບງາມໆເລີຍ. ໄດ້ປະມານຈັກສອບສ່ຳນີ້? ສອບໜຶ່ງແຫຼະ ສອບເຕົານ້ອຍ ໄດ້ສອບໜຶ່ງບໍ່ ເຕົາສ່ຳນີ້? ໂອ້ ໄດ້ເຕົາ ໄດ້ສອບໜຶ່ງ ເພິ່ນວ່າເຕົາສ່ຳນີ້ນະ. ເຮົາຂຽດລະສອບປາຍ. ວິທີເພິ່ນເຮັດເຕົາຖ່ານເນາະ ຖ່ານງາມໆ ອອກມາແຕ່ເຕົາສົດໆເລີຍ. ມາເບິ່ງນຳກັນເນາະທຸກຄົນເນາະ. ນີ້ ຖ່ານງາມໆເລີຍພຸ້ນນະ ອອກມາຂາຍໄດ້ອີກ ເພິ່ນວ່າຖ້າເຮັດໄດ້ຫຼາຍ ໄດ້ຂາຍອີກ. ເອີຍ ມັນໝອນເບິດບໍ່ ທາງປາກ ຈົນດັງຄວກໆ ຖ່ານ. ມັນຍັງເກີດໄຟຢູ່ບໍ່ນະ? ບໍ່ແມ່ນຍັງເກີດໄຟຢູ່ບໍ່ຈັກ? ລອງເບິ່ງ ຍັງເກີດໄຟຢູ່ບໍ່ຈັກ? ບໍ່ເກີດແລ້ວເນາະ ດັບແລ້ວ. ຖ່ານງາມໆ ງາມໆ. ມີບ່ອນດັງໄຟ ເພິ່ນວ່າ ເຮົາກໍມາອັດໄວ້ຄືກັນເນາະ. ມື້ນີ້ມີໂອກາດກໍໄດ້ອອກມາຈົກເຕົາຖ່ານຄືເກົ່າ. ຖ່ານງາມໆເນາະ. ໃຜເຫັນແລ້ວກໍຢ່າລືມກົດຕິດຕາມແດ່ເດີທຸກຄົນເດີ. ກົດໄລ້ກົດແຊ. ສ້າງຊ່ອງ ດຳເນີນຊ່ອງໃໝ່ເນາະ ຊ່ອງຢູທູບ ເປັນກຳລັງໃຈໃຫ້ກັບບ່າວສັກພາເລາະນີ້ເດີ. ບ່າວສັກກໍມີໂອກາດກໍພາກັນອອກມາຈົກເຕົາ ມີຖຽງນ້ອຍອີກ ນອນເຢັນອີກເດີທຸກຄົນພຸ້ນ. ໂອ້ ມີຖຽງນ້ອຍນອນເຢັນ ນອນເຢັນໆຢູ່ຖຽງນາກໍໄດ້. ມີຕົ້ນມະຂາມອີກ ຕົ້ນມະຂາມນ້ອຍ ຊູມມາໃຫ້ເບິ່ງ ມະຂາມນ້ອຍ. ມີແຕ່ໝາກຂາມນ້ອຍ ພໍດີເລີຍ ກ້ອຍແຈ່ວຫວານໆເນາະ ມາດຶກກັນເລີຍ ຢູ່ຮົ່ມ ຢູ່ຖຽງນ້ອຍ. ໂອ້ ບັນຍາກາດທົ່ງນາ ກົກບົກໃຫຍ່ ຮົ່ມເຢັນໆ. ເອົາບໍ່ກະສອບນີ້? ເອົາກະສອບໄປໃສ່ອັນຖ່ານ. ດຽວເອົາກະສອບໃຫ້ເພິ່ນກ່ອນ ເພາະວ່າເພິ່ນຊິໃສ່ຖ່ານເດ້. ໄດ້ຢູ່ປະມານສອບໜຶ່ງນີ້ແຫຼະ. ໄດ້ປະມານສອບໜຶ່ງບໍ? ນີ້ຟືນຕຽມຊິລົງອີກ ເພິ່ນຊິລົງອີກ. ເພິ່ນຊິລົງໃໝ່ ບາດນີ້ເຮົາຈົກແລ້ວ ແລ້ວກໍລົງເລີຍ ມັນກໍເລີຍບໍ່ໄດ້ເສຍເວລາຫັ້ນນະ. ເພິ່ນຊິລົງໃຫ້ເບິ່ງ. ໂອ້ ເອົາ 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 ຍັງເກີດໄຟຢູ່ນີ້ນະ. ໂອ້ຍ ເກີດໄຟເລີຍນີ້ ພຸ້ນນະ. ອອກມາຮ້ອນໆ ມັນຍັງຮ້ອນເນາະ ເພາະວ່າເຮົາຈົກໄວໂພດບໍ່ຈັກ. ກໍບໍ່ໄດ້ໄວແຫຼະ ຕັ້ງແຕ່ເຮົາອັດຕັ້ງແຕ່ວານພຸ້ນເນາະ ປານນີ້ຍັງວ່າເກີດໄຟເສີຍຢູ່. ບໍ່ ໂທ້ ພຸ້ນນະ. ໂອ້ ເກີດໄຟແລ້ວນີ້ ເກີດໄຟແລ້ວ. ເຫັນບໍ່ນະ? ມາເອົານ້ຳມອດຊະກ່ອນ ເພາະວ່າໄຟມັນເກີດຂຶ້ນມາອີກແລ້ວ. ເອົາອອກແຕ່ໝູ່ມັນກວ່າ. ວິທີລົງ ກຳລັງເຮົາຊິລົງໃໝ່ເນາະນີ້ນະ. ເຮົາຈົກແລ້ວ ອອກມາແລ້ວ ເປັນຖ່ານຮຽບຮ້ອຍ. ກຳລັງລົງໃໝ່. ລົງໃໝ່ອີກບາດນີ້. ຢູ່ທົ່ງນາເນາະ ລົມເຢັນດີມື້ນີ້ເວີຍ ບັນຍາກາດລົມເຢັນໆ ນອນຢູ່ທົ່ງໄຮ່ທົ່ງນາເນາະ ຖຽງນາ. ບ່າວສັກພາເລາະ ມື້ນີ້ກະໄດ້ອອກມາຈົກເຕົາຖ່ານ. ຊັ້ນແຫຼະ ຊິຂໍຈົບລົງພຽງສ່ຳນີ້ກ່ອນເນາະ ຖ້າຮັບຊົມອີກຄລິບໜ້າເນາະທຸກຄົນເນາະ. ບາຍບາຍ.